ສະບາຍດີນະ, ມື້ນີ້ຈະມາຕໍ່ບົດຮຽນຂອງເຮົາ ໃນເລື່ອງຂອງການຕົກແຕ່ງພາກສະຖາປັດຕໍ່ເນາະ. ມື້ນີ້ລະແມ່ນຂ້ອຍຈະມາສອນການຕົກແຕ່ງເສົາໂສ້ເນາະ, ການແຕ້ມເສົາໂສ້ໃສ່. ຊັ້ນລະແມ່ນການແຕ້ມເສົາໂສ້ໂຕນີ້ນະ ກະບໍ່ຍາກເນາະ, ມີແຕ່ເຮົາໄປເບິ່ງຮູບພາບວ່າມັນຈະມີການຕົກແຕ່ງແບບໃດເນາະ. ເດ້ ການຕົກແຕ່ງເສົາໂສ້ໂຕນີ້ ເຂົາເຈົ້າກໍມີແຕ່ໃຊ້ຝາໄປແຕ້ມໃສ່ນີ້ແຫຼະເນາະ, ການໃຊ້ຄຳສັ່ງຂອງຝາ. ຊັ້ນລະແມ່ນເຮົາຈະໄປແຕ້ມເສົາໂສ້ໃສ່ເນາະ. ແຕ່ກ່ອນທີ່ວ່າເຮົາຈະໄປແຕ້ມເສົາໂສ້ນີ້ ຂ້ອຍຈະພາພວກເຈົ້າໄປແຕ້ມແຜ່ນເບຕົງໂຕນີ້ນະເນາະ, ອ້ອມເຮືອນຂອງເຮົານີ້. ກ່ອນມີແຕ່ພວກເຈົ້າໄປທີ່ເບື້ອງຂອງ Project Browser ເນາະ ແລະ ເຮົາຈະເຂົ້າໄປໃນລະດັບດິນທຳມະຊາດ. ເຮົາຈະໄປແຕ້ມແຜ່ນຕົວນີ້ກ່ອນ, ແຜ່ນເບຕົງ ຫຼືວ່າແຜ່ນກັນເປື້ອນຕົວນີ້ໃສ່ກ່ອນນະ, ອ້ອມເຮືອນຂອງເຮົານີ້ນະ. ເວລາທີ່ເຂົ້າມາຮອດໃນລະດັບດິນທຳມະຊາດແລ້ວ ມີແຕ່ພວກເຈົ້າໄປທີ່ໝວດໝູ່ Meshing and Size ຕົວນີ້ເນາະ, ເຮົາຈະໄປໃຊ້ຄຳສັ່ງນີ້ແຕ້ມເນາະ, ຕິດເຂົ້າໄປ. ຫຼັງຈາກນັ້ນເລືອກໄປເປັນ Topo Solid ແລ້ວເຮົາຈະເລືອກໄປໂຕ Create from Sketch. ຫຼັງຈາກນັ້ນມີແຕ່ໃຊ້ສີ່ຫຼ່ຽມນີ້ໄປແຕ້ມໃສ່ເລີຍ, ສີ່ຫຼ່ຽມເນາະ. ແຕ້ມໄດ້ແບບນີ້ ມີແຕ່ຕິດໝາຍຖືກໃສ່ ແລ້ວໄປເບິ່ງທີ່ 3D ມັນກໍຈະໄດ້ແຜ່ນຕົວນີ້ອອກມາ. ການໄປໃສ່ Texture ໃຫ້ມັນເປັນສີຂຽວແບບນີ້ນະ, ແນະນຳໃຫ້ພວກເຈົ້າໄປແປງຢູ່ໃນຈຸດນີ້ເນາະ, ມີແຕ່ຕິດໃສ່. ເວລາທີ່ພວກເຈົ້າແຕ້ມອອກມາມັນຈະໜາ, ມີແຕ່ໄປທີ່ Edit Type ຫຼັງຈາກນັ້ນໄປທີ່ Edit ເນາະ ແລະ ຄວາມໜາກໍແມ່ນຈຸດນີ້. ມີແຕ່ພວກເຈົ້າພິມ 100 ໃສ່ ຫຼືວ່າຈະໃຊ້ໜາສ່ຳໃດກໍໄດ້ໝົດເນາະ. ຫຼັງຈາກນັ້ນເຮົາຈະໄປໃສ່ວັດສະດຸໃຫ້ມັນນະ, ໃຫ້ມັນເປັນສີຂຽວຄືກັບເມື່ອກີ້ຂອງຂ້ອຍນີ້. ມີແຕ່ໄປຕິດໃສ່ໂຕຂອງພວກເຈົ້າໃໝ່ໆ ມັນຍັງຂຽນໃສ່ວ່າ by category ເນາະ, ມີແຕ່ຕິດເຂົ້າໄປໃນເລີຍ. ເວລາຕິດເຂົ້າມາໃນແບບນີ້ແລ້ວ ມີແຕ່ໄປທີ່ ເຮົາຈະໄປສ້າງວັດສະດຸໃໝ່ໃຫ້ມັນ, ໄປທີ່ Create ຕິດໃສ່ ເລືອກໄປເປັນ Create New Material ເນາະ, ຕິດເຂົ້າໄປ. ແລ້ວມັນຈະອອກມາຕົວໜຶ່ງວ່າ Default New Material ມີແຕ່ພວກເຈົ້າຕິດໃສ່ ແລ້ວຄລິກຂວາ Rename. ຕົວຢ່າງ ຂ້ອຍຈະຂຽນໃສ່ວ່າພື້ນ 02 ເພາະວ່າເມື່ອກີ້ຂ້ອຍມີຕົວໜຶ່ງແລ້ວເດ້. ພື້ນໃສ່ກໍໄດ້ນະເນາະ, ພື້ນໃສ່. ຫຼັງຈາກນັ້ນເຮົາຈະໄປໃສ່ Texture ມີແຕ່ໄປທີ່ Folder ຕົວນີ້ນະ, ມີແຕ່ຕິດໃສ່ ແລ້ວເລືອກໄປເປັນ Appearance Library ຕິດສອງເທື່ອເຂົ້າໄປໃນ ແລ້ວເລືອກຕົວທີ່ຂຽນວ່າ Sidewalk ຫຼືວ່າຕົວໃດກໍໄດ້ນະ Sidewalk ນະ, ຂ້ອຍຈະເລືອກເປັນ Sidewalk ແລ້ວມີແຕ່ເລືອກຍາຕົວນີ້. ຫຼັງຈາກນັ້ນຕິດສອງເທື່ອໃສ່ ແລ້ວຕິດໝາຍຄູນນີ້ອອກໄປ ແລ້ວໄປທີ່ Graphic ແລ້ວຕິດໝາຍຖືກໃສ່ ແລ້ວກົດໂອເຄ, ກົດໂອເຄຕໍ່ໄປ ແລ້ວມັນກໍຈະໄດ້ແຜ່ນຕົວນີ້ອອກມາເນາະ. ນີ້ກໍຄືການໃສ່ Texture ຫຼືວ່າເຈົ້າຈະປ່ຽນໄປໃຊ້ວັດສະດຸໃໝ່ກໍໄດ້, ມີແຕ່ຕິດໃສ່ ແລ້ວໄປ Edit Type ຕິດໃສ່ Edit ແລ້ວກໍມີແຕ່ຕິດໃສ່ພື້ນຕົວນີ້. ເຈົ້າຢາກໃຊ້ເປັນຄອນກຣີດ ກໍມີແຕ່ໄປເສີບແລ້ວຄອນກຣີດຕົວນີ້ ແລ້ວເລືອກໃສ່ ແລ້ວກົດໂອເຄອອກໄປເລີຍເນາະ. ແຕ່ຂ້ອຍຈະໃຊ້ເປັນແບບນີ້. ຫຼັງຈາກທີ່ວ່າແຕ້ມໄດ້ແຜ່ນຕົວນີ້ແລ້ວ ເຮົາຈຶ່ງລືມໄປແຕ້ມເສົາໂສ້ໃສ່ເນາະ. ການແຕ້ມເສົາໂສ້ຕົວນີ້ນະ ຄືກັບເມື່ອກີ້ຂ້ອຍວ່ານັ້ນ ກໍມີແຕ່ໃຊ້ຝາລືມຕັ້ງແຕ່ດິນທຳມະຊາດໄປຮອດຄັນຫຼັງຄາເລີຍກໍໄດ້ແລ້ວເນາະ. ມີແຕ່ເຂົ້າໄປທີ່ລະດັບດິນທຳມະຊາດຕໍ່ເລີຍເນາະ. ແລ້ວເວລາພວກເຈົ້າເຂົ້າມາຮອດຈຸດນີ້ນະ ມີແຕ່ຂອງພວກເຈົ້ານະ ມີແຕ່ເຫັນຮອດພື້ນຊັ້ນໜຶ່ງແມ່ນບໍ່? ແລ້ວນະ ມີແຕ່ໄປທີ່ເບື້ອງຂອງ Property ແລ້ວເລື່ອນເມົາສ໌ລົງມາ ມາເຫັນໂຕຂຽນວ່າ Wavelength ແລ້ວຕິດໄປທີ່ Edit ຕິດເຂົ້າໄປ ແລະ ມີແຕ່ພວກເຈົ້າປັບຄ່າຕາມນີ້ໃສ່ເນາະ. ໂຕ Top ນະແມ່ນ 700, ໂຕ Cut Plane ນະແມ່ນ 300 ແລ້ວກະໂຕສອງຄ່າໂຕລຸ່ມນີ້ເປັນສູນແບບນີ້ເລີຍນະ. ຫຼັງຈາກທີ່ພິມຄ່າແບບນີ້ໄດ້ແລ້ວ ມີແຕ່ກົດໂອເຄອອກໄປ ແລ້ວມັນຈະໄດ້ແບບຂອງຂ້ອຍນີ້. ແລ້ວເຮົາຈະໄປແຕ້ມເສົາໂສ້ໃສ່ເລີຍນະ, ມີແຕ່ເຮົາໄປທີ່ໝວດໝູ່ Architecture ແລ້ວເລືອກໄປເປັນ Wall ເລີຍ, ຕິດໃສ່ Wall ແລ້ວເລືອກໄປເປັນ Wall Architecture ເນາະ. ແລ້ວກໍມີແຕ່ເຮົາເລືອກຝາ, ປະເພດຂອງຝາ ແນະນຳໃຫ້ພວກເຈົ້າໃຊ້ຕົວນີ້, ໂຕທີ່ຂຽນວ່າຝາດິນຈີ່ພ້ອມໂບກໜຶ່ງດ້ານ ໜາ 100 ມິນເນາະ, ມີແຕ່ຕິດເຂົ້າໄປໂລດ. ຕິດເຂົ້າໄປນະ ເພາະວ່າເຮົາຈະໃຊ້ແຕ່ໂຕໂບກເດໜຶ່ງດ້ານພໍເນາະ. ຫຼັງຈາກທີ່ວ່າພວກເຈົ້າໄປເລືອກໄດ້ແລ້ວ ເຮົາໄປຕັ້ງຄ່າຈຸດນີ້ໄປເປັນໄຮ ເລືອກໄປເປັນໄຮ ແລ້ວກຳນົດໃຫ້ມັນໄປຮອດລະດັບຄາຫຼັງຄາເລີຍເນາະ. ແລ້ວທັອບອອບເຊັດຂອງເຮົານີ້ນະ -350 ຕາມຄັນຫຼັງຄາຂອງເຮົາ. ແລ້ວໂຕໂລເຄຊັນລາຍໂຕນີ້ນະ ເລືອກໄປເປັນໂຕສຸດທ້າຍນີ້ເລີຍເນາະ ຄໍເຟດອິນເຕີຣິໂອ. ແລ້ວໂຕເຊນໂຕນີ້ແນະນຳໃຫ້ຕິດອອກນະ ແລ້ວກໍມີແຕ່ລືມໄປແຕ້ມໃສ່ເລີຍ. ແລ້ວເສົາໂຊໂຕນີ້ນະ ຂ້ອຍຈະແບບທີ່ວ່າໃຫຍ່ໄປ 50 ເຊັນ ອ້ອມແບບນີ້ ເສົາໂຊແລ້ວເນາະ. ຖ້າວ່າເຈົ້າຢາກແຕ້ມແບບທີ່ວ່າແຕ້ມໄປນອກແບບນີ້ ແລ້ວຈຶ່ງໄປກໍໄດ້ ກໍແລ້ວແຕ່ທີ່ວ່າໃຜມັນຈະວ່າຕົກແຕ່ງໄປເນາະ. ຂ້ອຍຈະຕົກແຕ່ງແບບທີ່ວ່າເມື່ອກີ້ຂ້ອຍແຕ້ມໃສ່ຊື່ໆນະ. ພວກເຈົ້າຢາກໄດ້ເສົາໂຊໃຫຍ່ກວ່າຈຸດນີ້ ກໍມີແຕ່ແຕ້ມອອກໄປນອກມານີ້ແຫຼະເນາະ ແຕ້ມອອກໄປນອກແບບນີ້ໃສ່ ແຕ່ຂ້ອຍຈະຕິດເປ້ໃສ່ຝາແບບນີ້ເລີຍເນາະ. ແລ້ວຂ້ອຍຈະດຶງໄປໃນໄລຍະທີ່ວ່າ 50 ເຊັນ ຫຼືວ່າ 500 ເນາະ ວາງໃສ່ແບບນີ້ ແລ້ວມີແຕ່ໄປຈັບເບື້ອງນີ້ ແລະ ໄປເບື້ອງນີ້ເລີຍ. ຖ້າມັນເຂົ້າໄປໃນ ມີແຕ່ກົດປຸ່ມເຍົາ ຫຼືວ່າປຸ່ມສະເປກບາຢູ່ຄີບອດ ໃຫ້ຝາມັນອອກໄປນອກ. ດຶງໄປໄດ້ 50 ເຊັນແບບນີ້ ແລ້ວມີແຕ່ອອກຄຳສັ່ງ. ຫຼັງຈາກນັ້ນແນະນຳໃຫ້ພວກເຈົ້າໄປທີ່ໂມດີຟາຍ ແລ້ວເລືອກຄຳສັ່ງທຣິມໂຕນີ້ຕິດໃສ່ ເດ ມັນຈະຕໍ່ ແລ້ວໄປເບິ່ງທີ່ 3D ເດ ມັນຈະໄດ້ແບບທີ່ມີເສົາໂຊແບບນີ້ອອກມາເນາະ. ແລ້ວຈຸດນີ້ເດ ແຕ້ມຄືກັນ ມີແຕ່ເຂົ້າໄປທີ່ລະດັບດິນທຳມະຊາດ ແລ້ວຕິດໃສ່ຝາໂຕນີ້ ແລ້ວກີດຊິມິລາ ແຕ້ມຕໍ່ນະ. ແລ້ວຂ້ອຍຈະອີງຈຸດນີ້ໄປເປັນຈຸດເຊັນເຕີ ແລະ ດຶງໄປຈຸດນີ້ 250 ໄປເບື້ອງນີ້ 250 ໃຫ້ມັນໄດ້ໜ້າທີ່ວ່າ 50 ເຊັນ ໃຫ້ມັນໃຫຍ່ເທົ່າກັບເບື້ອງນີ້ນະ. ເວລາເຈົ້າເບິ່ງຮູບດ້ານມັນ ມັນຈຶ່ງງາມນະ. ມີແຕ່ຊູມໄປໃກ້ໆໂລດ ຕິດໃສ່ ແລະ ລາກໄປ ພິມຄ່າໃສ່ຢູ່ຄີບອດໃສ່ເລີຍ 250 ກົດເອັນເຕີເນາະ. ແລະ ຈຸດນີ້ເດ ພິມໄປ 250 250 ກົດເອັນເຕີນະ. ແລ້ວຈຸດນີ້ມັນຈະໄດ້ 500 ນະ. ແລະ ໂຕນີ້ເດ ແຕ້ມໃສ່ເລີຍນະ ຕິດໃສ່ກີດຊິມິລາ. ຈຸດນີ້ມັນກໍມີເສົາໂຊຄືກັນ ໄປທີ່ 500 ແລະ ໄປເບື້ອງນີ້ເລີຍ 500. ຫຼັງຈາກນັ້ນຈຶ່ງໃຊ້ຄຳສັ່ງທຣິມມາຕໍ່ໃສ່ ເບິ່ງທີ່ 3D ເດ ແລະ ໂຕນີ້ນະ ມັນຈຶ່ງຍົກຂຶ້ນມາພຽງກັບພື້ນຊັ້ນໜຶ່ງພໍນະ. ແລ້ວເຮົາກັບຄືນໄປທີ່ລະດັບດິນທຳມະຊາດ ແລະ ຈຸດນີ້ເຮົາຈຶ່ງດຶງໃສ່ເລີຍນະ ແບບນີ້. ແລ້ວໃນສ່ວນຂອງເບື້ອງນີ້ເດ ຂ້ອຍກໍມີແຕ່ມິນເລີໄປເລີຍນະ ມິນເລີພວກນີ້ໄປເບື້ອງນີ້ເລີຍນະ. ຍັງຈື່ຄຳສັ່ງມິນເລີຢູ່ ມີແຕ່ຕິດໃສ່ຝາໂຕນີ້ ແລ້ວກົດ SA ຢູ່ຄີບອດນະ. ແປ້ນພິມຂອງເຮົາຕ້ອງເປັນອັງກິດ SA ໂຕ S ກັບໂຕ A ນະ. ແລ້ວມີແຕ່ໄປເລືອກຄຳສັ່ງມິນເລີ ຕິດໃສ່ ແລະ ເລືອກໃຫ້ໄດ້ເຊັນເຕີ ຕິດໃສ່ ແລະ ລາກເມົາສ໌ຂຶ້ນເທິງ ມັນຈະເຂົ້າໄປເບື້ອງນີ້ເລີຍນະ. ແລະ ເບິ່ງທີ່ 3D ແລະ ມັນກໍຈະໄດ້ແບບນີ້ນະ. ແຕ່ວ່າຈຸດນີ້ນະ ເມື່ອກີ້ມັນຈຶ່ງແຈ້ງເຕືອນ ມີແຕ່ເຈົ້າຕິດໃສ່ ແລະ ລາກໄປໃຫ້ເບິ່ງຢູ່ເທິງຂອງພື້ນຊັ້ນສອງໂຕນີ້ນະ. ວາງໃສ່ແບບນີ້ ແລ້ວຕໍ່ໄປສອງຈຸດໂຕນີ້ເດນະ ແຕ້ມຄືກັນ ມີແຕ່ເຂົ້າໄປທີ່ລະດັບດິນທຳມະຊາດ ແລ້ວກໍມີແຕ່ໄປຕິດໃສ່ຝາໂຕນີ້ ແລ້ວກີດຊິມິລາ ກົດປຸ່ມສະເປກບາໃຫ້ມັນໄປນອກ 500 ເນາະ ຕິດໃສ່ ໄປເບື້ອງນີ້ເດ ກົດປຸ່ມສະເປກບາໃຫ້ອອກໄປນອກ 500 ຕິດໃສ່ ມີແຕ່ໄປທີ່ຄຳສັ່ງທຣິມໂຕນີ້ ຕິດໃສ່ ແລະ ຕິດໃສ່ຝາ. ແລ້ວຈຸດນີ້ນະ ມິນເລີໄປເບື້ອງນີ້ເລີຍນະ ມີແຕ່ໄປທີ່ມິນເລີ ຈັບໃຫ້ໄດ້ເຊັນເຕີ ເອົາເມົາສ໌ຂຶ້ນເທິງ ຫຼື ລົງລຸ່ມ ມັນຈະໄປແບບນີ້ເລີຍ. ໄປເບິ່ງທີ່ 3D ມັນກໍຈະແຈ້ງເຕືອນ ຍ້ອນວ່າມັນຈະໄປສູງແບບນີ້. ເຮົາມີແຕ່ຕິດໃສ່ຝາໂຕນີ້ເນາະ ແລ້ວກົດປຸ່ມ Control ຢູ່ຄີບອດ ເລືອກໃຫ້ໄດ້ໂຕທາງໜ້າແບບນີ້ ແລ້ວໄປທີ່ເບື້ອງຂອງ Property ໂຕນີ້ ໄປຕັ້ງຄ່າໃສ່ມັນ Top Content ໂຕນີ້ນະ ຂ້ອຍກຳນົດໃຫ້ໄປຮອດລະດັບພື້ນຊັ້ນສອງພໍ. ຫຼັງຈາກນັ້ນໂຕ Top Offset ໂຕນີ້ -50 ເອົາເມົາສ໌ອອກມາເດ້ ມັນຈະໄປພໍດີກັບໂຕນີ້ນະ. ບາດນີ້ໄປທີ່ເສົາໂສ້ນະ ໄປທີ່ເສົາໂສ້ໃຫຍ່ໂຕນີ້ ເຮົາໄປເບິ່ງພາບວ່າເປັນຈັ່ງໃດນະ. ແທ້ເສົາໂສ້ໂຕນີ້ນະ ຢູ່ໃນຈຸດນີ້ນະ ພວກເຈົ້າກໍມີແຕ່ແຕ້ມຝາໃສ່ເນາະ ແຕ່ວ່າເຮືອນໂຕນີ້ຂ້ອຍຈະປ່ຽນແປງໜ້ອຍໜຶ່ງ ສອນພວກເຈົ້າໃຊ້ໂຕຄໍລັມທີ່ວ່າມັນເປັນຮູບວົງມົນໄປຕັ້ງໃສ່ ມັນຈະງາມກວ່າເນາະ ຄືແບບທີ່ເຮືອນເຂົາເຈົ້າກໍ່ສ້າງທົ່ວໄປນັ້ນ. ມີແຕ່ເຮົາໄປທີ່ Revit ຂອງເຮົາ ແລະ ໄປທີ່ລະດັບດິນທຳມະຊາດ ແລະ ເຮົາຈະໄປໃຊ້ຝາ 10 ຫຼືວ່າຝາ 20 ໄປແຕ້ມໃນຈຸດນີ້ນະ ນະ ອ້ອມໃສ່. ມີແຕ່ເຮົາຈະກອບແບບຝາ 20ໃສ່ມັນເລີຍນະ. ມີແຕ່ໄປທີ່ Architecture ແລະ ໄປທີ່ Wall ຄືເກົ່າ ຕິກໃສ່ Wall Architecture ແລ້ວເລືອກໄປເປັນຝາໂຕນີ້ເລີຍເນາະ ຝາເດນຈີພ້ອມໂບກສອງດ້ານນະ ໜາ200ມິນ ແຕ່ຕິດໃສ່ໂລດ. ແລ້ວກໍມີແຕ່ການຕັ້ງຄ່າໂຕນີ້ນະ ຄືດຽວ ລະດັບຂະຫຼັງຄາ ແລ້ວກໍມີແຕ່ໄປແຕ້ມໃສ່ເລີຍເນາະ. ແຕ່ຈຸດນີ້ນະ Location Line ໂຕນີ້ ຂ້ອຍປ່ຽນໄປເປັນ Finish Face Interior ເພື່ອໃຫ້ໂຕໂບກໂຕນີ້ມັນຢູ່ທາງນອກແບບນີ້ນະ. ແລ້ວກໍມີແຕ່ຕິດໃສ່ແຂນນີ້ກໍໄດ້ນະ ແຕ້ມຕໍ່ເນື່ອງໄປເລີຍ. ນີ້ ມັນຈະມີເສົາໂສ້ແບບນີ້ ແລະ ມີແຕ່ຂ້ອຍຈະ Mirror ຫຼືວ່າ Copy ກໍໄດ້ນະ ກົດປຸ່ມ Control ຄ້າງໄວ້ ແລະ ເລືອກໃຫ້ໄດ້ແບບນີ້ ແລ້ວມີແຕ່ Mirror ໄປເບື້ອງນີ້ເລີຍ. ນີ້ ມັນຈະເຂົ້າໄປເບິ່ງທີ່ 3D ນີ້ ມັນກໍຈະມີເສົາໂສ້ແບບນີ້ເນາະ ອອກມາ. ຫຼັງຈາກນັ້ນນະ ເຮົາຈະໄປໂຫຼດໂຕທີ່ເບິ່ງໃນພາບເນາະ ເຮົາຈະໄປ ເຮົາຈະໄປໂຫຼດໂຕນີ້ມາເນາະ ໂຫຼດມາໃຊ້ເລີຍ ໂດຍທີ່ວ່າເຮົາບໍ່ຈຳເປັນໄດ້ກໍ່ໃສ່ເນາະ. ມີແຕ່ພວກເຈົ້າໄປທີ່ Revit ໂຕນີ້ ແລ້ວໄປ Insert ເຂົ້າມາ ໄປທີ່ Insert ເນາະ ຕິດໃສ່ Insert ແລ້ວເລືອກໄປເປັນ Load Family. ຫຼັງຈາກນັ້ນໃຫ້ພວກເຈົ້າໄປຊອກຫາໂຟນເດີທີ່ຂ້ອຍ Copy ໃຫ້ນັ້ນ ຫຼືວ່າພວກເຈົ້າດາວໂຫຼດມານັ້ນນະ ໜ້ານັ້ນເນາະ ມີແຕ່ຕິດໄປທີ່ Template Room ໂຕນີ້ ຕິດສອງເທື່ອເຂົ້າໄປໃນ ເລືອກໄປເປັນ Family ເນາະ ຕິດເຂົ້າໄປຕື່ມ ແລ້ວມັນຈະປາກົດຕົວຢູ່ໃນຄໍລັມນີ້ ຕິດເຂົ້າໄປໃນຄໍລັມສອງເທື່ອໂລດ ແລ້ວຈະເລືອກໂຕນີ້ໄປເດ້ເນາະ. ມັນຈະມີຫຼາກຫຼາຍໂຕ ພວກເຈົ້າກໍມີແຕ່ເລືອກວ່າມັກໂຕໃດ ສາມາດໃຊ້ງານໄດ້ໃນຈຸດນີ້ນະ. ແຕ່ຂ້ອຍຈະເລືອກແຕ່ສອງໂຕນີ້ພໍ ຕິດເລືອກແບບນີ້ ແລ້ວກົດ Open ໃຫ້ມັນອັບເດດເຂົ້າມາກ່ອນ. ຫຼັງຈາກທີ່ອັບເດດເຂົ້າມາແລ້ວ ມີແຕ່ໄປໃສ່ເລີຍນະ ໄປທີ່ລະດັບດິນທຳມະຊາດຄືເກົ່າ ເຮົາຈະໄປວາງໃສ່ສອງຈຸດນີ້ນະ ນະ. ກໍມີແຕ່ໄປທີ່ Architecture ນະ ແລະ ໄປທີ່ Column ເລືອກໄປເປັນ Column Architecture ນະ ມັນຈະປາກົດຢູ່ໃນນີ້ ແລ້ວກໍມີແຕ່ໄປເລືອກໂຕທີ່ວ່າເຈົ້າຕ້ອງການໃຊ້ງານ. ຕົວຢ່າງ ເຮົາຈະເລືອກໄປເປັນໂຕນີ້ເລີຍນະ ຕິດເຂົ້າໄປ ແລ້ວກໍມີແຕ່ເອົາໄປວາງໃສ່ໂລດນະ ວາງໃສ່ ວາງໃສ່ Center ຂອງ ເວລາເຈົ້າໄປວາງໃສ່ ມັນຈະມີ Center ໂຕນີ້ນະ ອອກມາເນາະ. ມີແຕ່ໄປວາງໃສ່ແບບນີ້ ແລ້ວໄປເບິ່ງທີ່ 3D ແລ້ວມັນຈະມີໃນຈຸດນີ້ ຂອງຂ້ອຍນະ ມັນຈະໃຫຍ່ກັບ ມັນຈະແບບນີ້ເລີຍ ຍ້ອນວ່າຂ້ອຍເຄີຍມາວາງໃສ່ແລ້ວເນາະ. ມີແຕ່ພວກເຈົ້າໄປຕັ້ງຄ່າ ຫຼືວ່າແປງມັນ ກໍມີແຕ່ຕິດໃສ່ມັນ ແລ້ວໄປ Edit Type ແລ້ວໄປເບິ່ງທີ່ Preview ໂຕນີ້ ດຽວຂ້ອຍຈະໃຫ້ມັນນ້ອຍໜ້ອຍໜຶ່ງນະ Preview ເບິ່ງນະ ໃນຈຸດນີ້ເຈົ້າສາມາດເບິ່ງໄດ້ເລີຍ Preview ນະ. ແລ້ວຄ່າທີ່ວ່າ Section B ໂຕນີ້ນະ ເຈົ້າຕິດໃສ່ ມັນຈະບົ່ງບອກວ່າແມ່ນລວງນີ້. ແລ້ວໂຕນີ້ເດ Section A ໂຕນີ້ເດ ເຈົ້າໄປເບິ່ງ ມັນຈະແມ່ນລວງນີ້ນະ. ແລ້ວຄວາມສູງເດ ມັນຈະບອກຄວາມສູງໃນຈຸດນີ້ນະ. ແລະ ແນະນຳໃຫ້ພວກເຈົ້າພິມຕາມຂ້ອຍນີ້ເລີຍ ໂຕ Section B ແມ່ນ600 Section A 1200 ໂຕ Height ໂຕນີ້ 1400 ແບບນີ້ໃສ່ນະ. ຫຼືວ່າພວກເຈົ້າຈະພິມ ຫຼືວ່າໃຫ້ມັນຂະໜາດຕ່າງຈາກຂ້ອຍນີ້ກໍໄດ້ເນາະ ແຕ່ຕິດໂອເຄເຂົ້າໄປ. ຕໍ່ໄປລະແມ່ນເຮົາຈະໄປແປງໂຕນີ້ ໂຕເສົາໂຕນີ້ໃຫ້ມັນງາມ. ແນະນຳໃຫ້ພວກເຈົ້າໄປເບິ່ງທີ່ 2D ນະ ເພາະວ່າຢູ່ໃນ 3D ມັນຈະແປງຍາກໜ້ອຍໜຶ່ງ. ມີແຕ່ໄປທີ່ເບື້ອງຂອງ Project Browser ແລ້ວເລື່ອນລົງມາໂຕຂຽນວ່າ Elevation ໂຕນີ້ ແນະນຳໃຫ້ເຂົ້າໄປທີ່ຮູບດ້ານໜ້າ ຫຼືວ່າຟອນໂຕນີ້ ຕິດສອງເທື່ອເຂົ້າໄປໃນ ແລ້ວເຮົາຈະໄປໃຊ້ຄຳສັ່ງ Align ແປງໃຫ້ເສັ້ນໂຕນີ້ກັບເສົາໂສ້ໂຕນີ້ມັນຊື່ກັນ ໃຫ້ມັນງາມໜ້ອຍໜຶ່ງເນາະ. ມີແຕ່ໄປທີ່ Modify ແລ້ວເລືອກຄຳສັ່ງ Align ໂຕນີ້ ຕິດໃສ່ ແລ້ວໄປເລືອກໃຫ້ໄດ້ໜ້າພຽງຂອງເສົາໂສ້ ໄປເລືອກໃຫ້ໄດ້ໜ້າພຽງໂຕນີ້ ມັນຈະໄປແບບນີ້ເລີຍ ສອງຈຸດນີ້ນະເນາະ. ຫຼັງຈາກໄດ້ແບບນີ້ແລ້ວ ກັບຄືນໄປທີ່ 3D ແລ້ວຝາໂຕນີ້ເຮົາຕ້ອງໄດ້ດຶງລະລຸ່ມນີ້ໄປວາງຢູ່ເທິງນີ້ ຢູ່ເທິງຂອງເສົາໂສ້ເນາະ. ມີແຕ່ເຈົ້າດຶງໂຕໜຶ່ງ ເຈົ້າດຶງໂຕໜຶ່ງແບບນີ້ໄດ້ນະ ແລ້ວກໍມີແຕ່ຕິດໃສ່ໂຕທີ່ເຈົ້າດຶງນີ້ ແລ້ວກົດ SA ຢູ່ຄີບອດ ເລືອກທັງໝົດແບບນີ້ ແລ້ວມີແຕ່ໄປພິມຄ່າ Base Offset ໂຕນີ້ ໄປເປັນ 1400 ນະ ແລ້ວມັນຈະຂຶ້ນໄປໝົດແບບນີ້ເລີຍ ໃຫ້ມັນໄປຢູ່ເທິງແບບນີ້ນະ. ແລ້ວຕໍ່ໄປເຮົາຈະໄປວາງໂຕເສົາວົງມົນໃສ່ຈຸດນີ້ນະ ມີແຕ່ໄປທີ່ລະດັບພື້ນຊັ້ນໜຶ່ງບາດນີ້ນະ ໄປທີ່ລະດັບພື້ນຊັ້ນໜຶ່ງ ແລ້ວກໍມີແຕ່ໄປທີ່ Architecture Column ເລືອກໄປເປັນ Column Architecture ນະ ແລ້ວເຮົາຈະປ່ຽນໄປເປັນເສົາວົງມົນໂຕນີ້ ກໍມີແຕ່ໄປວາງໃສ່ ວາງໃສ່ແບບນີ້ ແລ້ວໄປເບິ່ງທີ່ 3D ມັນຈະວາງໄດ້ແບບນີ້ຊື່ໆເນາະ. ແລ້ວເຮົາຈຶ່ງໄປຕັ້ງຄ່າໜ້ອຍໜຶ່ງຕື່ມ ມີແຕ່ເຮົາຈະແປງມັນໜ້ອຍໜຶ່ງກ່ອນ ມີແຕ່ເລືອກໃສ່ ແລ້ວໄປທີ່ເບື້ອງຂອງ Property ໂຕນີ້ ແລ້ວປ່ຽນໂຕ Top Level ໂຕນີ້ໄປເປັນລະດັບຂອງຫຼັງຄາກ່ອນນະ ເອົາເມົາສ໌ອອກມາ ດຽວມັນຈະໄປ ແລ້ວເຮົາຈຶ່ງຕັ້ງຄ່າໃສ່ມັນເນາະ. ໂຕ Top ໂຕນີ້ກໍແມ່ນໂຕເທິງນີ້ເດ້ ແລະກະໂຕ Base ໂຕນີ້ກໍແມ່ນໂຕລຸ່ມໂຕນີ້ ເຮົາຈະຕັ້ງຄ່າໃສ່ມັນ ລອງຜິດລອງຖືກໄປກ່ອນເນາະ. ໂຕ Top ໂຕນີ້ເຮົາຈະລົບ 1250 ລອງເບິ່ງ ມັນຈະພໍດີແບບນີ້ເລີຍນະ ເພາະວ່າຂ້ອຍເຄີຍລອງມາກ່ອນແລ້ວນະ. ມີແຕ່ຕິດໃສ່ແບບນີ້ ແລ້ວໂຕລຸ່ມໂຕນີ້ເດ້ ກໍມີແຕ່ຂຶ້ນໄປຕາມເສົາໂຕນີ້ຊື່ໆນະ ມີແຕ່ໄປ 400 ລອງເບິ່ງ 400 ມັນຈະໄດ້ບໍ່? 400 ມັນຍັງບໍ່ໄດ້ນະ ມີແຕ່ໄປ 600 600 ມັນຈະພໍດີແບບນີ້ ກໍມີແຕ່ພວກເຈົ້າລອງຜິດລອງຖືກໃສ່ມັນນະ. ແລ້ວເຮົາຈະໄປເບິ່ງຢູ່ໃນຮູບດ້ານໜ້າແບບນີ້ ແລ້ວໄປແປງມັນໃຫ້ມັນງາມນະ. ຈຸດນີ້ມັນຈະເປັນຝາ ແລ້ວຕິດໃສ່ ຫຍັບໄປໃຫ້ມັນມາພໍດີແບບນີ້ນະ ຫຼືວ່າມັນຈະໄກໄປໜ້ອຍໜຶ່ງກໍດີເນາະ. ມີແຕ່ເບິ່ງທີ່ 3D ເດ້ ເວລາທີ່ພວກເຈົ້າວາງໄດ້ແບບນີ້ແລ້ວ ກໍມີແຕ່ໄປ Mirror ຈຸດນີ້ໄປຫາຈຸດນີ້ແລ້ວກໍໄດ້ເນາະ. ມີແຕ່ຕິດໃສ່ ແລ້ວໄປທີ່ລະດັບພື້ນຊັ້ນໜຶ່ງ ຫຼັງຈາກນັ້ນໄປທີ່ Mirror ຢູ່ໃນ Revit ໂຕນີ້ ພາກຕົກແຕ່ງໂຕນີ້ສ່ວນຫຼາຍຈະໃຊ້ Mirror ນະ Mirror ມັນຈະໄວຂຶ້ນ. ໄປເບິ່ງທີ່ 3D ມັນຈະໄດ້ແບບນີ້ອອກມານະ. ກໍມີແຕ່ໄປຕິດໃສ່ເຮືອນໂຕນີ້ນະ ແລ້ວກະໂຕເສົາໂສ້ຢູ່ໃນຊັ້ນສອງໂຕນີ້ເດ້ ກໍມີແຕ່ເຮົາໄປແຕ້ມໃສ່ກ່ອນເນາະ. ມີແຕ່ເຂົ້າໄປທີ່ລະດັບພື້ນຊັ້ນສອງ ຫຼັງຈາກນັ້ນກໍມີແຕ່ໃຊ້ຝານີ້ມາແຕ້ມທົ່ວໄປເນາະ ຕິດໃສ່ຝາໂຕນີ້ ແລ້ວກີດ Similar ກໍມີແຕ່ໄປແຕ້ມໃສ່ເລີຍ ຈະໃຊ້ຝາໂຕເກົ່າ ແຕ້ມຕໍ່ໃສ່ແບບນີ້ ມີແຕ່ຕິດໃສ່ ກົດ Control ຄ້າງໄວ້ ເລືອກໄດ້ໝົດ ແລ້ວມີແຕ່ໄປທີ່ Mirror ເລືອກໃຫ້ໄດ້ Center ນະ ຕິດໃສ່ ແລ້ວມັນຈະໄປເບື້ອງນີ້ເລີຍ ແລ້ວກໍມີແຕ່ເຮົາໄປເບິ່ງທີ່ 3D ນີ້ ມັນຈະໄດ້ໂຕນີ້ອອກມາກ່ອນນະ ແລ້ວເຮົາຈຶ່ງໄປຕົກແຕ່ງໃສ່ຕາມຫຼັງ. ມັນຈະນ້ອຍກ່ອນກໍໄດ້ ບໍ່ເປັນຫຍັງນະເນາະ. ໃນຈຸດນີ້ເບິ່ງທີ່ 3D ນີ້ ມັນຈະຊື່ໄປແບບທີ່ວ່າໃຫຍ່ໄປໄດ້ບໍ່ເນາະ. ຖ້າມັນນ້ອຍແບບນີ້ບໍ່ງາມເນາະ ມີແຕ່ເຮົາຈະປ່ຽນໃຫ້ມັນໃຫຍ່ໜ້ອຍໜຶ່ງກໍໄດ້ ມີແຕ່ໄປທີ່ພື້ນຊັ້ນສອງໂຕນີ້ ໃຫ້ມັນພຽງກັບໂຕເສົາໂຕນີ້ນະ. ມີແຕ່ເຈົ້າຕິດໃສ່ຄຳສັ່ງ Align ກໍໄດ້ນະ ໄປທີ່ Modify ເລືອກຄຳສັ່ງ Align ຕິດໃຫ້ໄດ້ໜ້າພຽງໂຕນີ້ ໄປຕິດໜ້າພຽງຂອງຝາໂຕນີ້ ມັນຈະໄປແບບນີ້ເລີຍ. ແລະຈຸດນີ້ເດ້ກໍຄືກັນ ຕິດໃຫ້ໄດ້ຝາເດ້ ເບິ່ງແລ້ວມັນຈະງາມບໍ່ນະ ເບິ່ງທີ່ 3D ວໃນຈຸດນີ້ຖ້າມັນຍ້າຍແບບນີ້ເນາະ ເບິ່ງຮູບດ້ານໄປ ມັນຈະຍ້າຍເລີຍເນາະ ຍ້າຍໄດ້ເບິ່ງທີ່ພາບ. ເຮົາຈະບໍ່ເອົາໃຫຍ່ປານນັ້ນກໍໄດ້ນະ ມີແຕ່ເອົາຕາມເມື່ອກີ້ນີ້ແຫຼະເນາະ ມັນຈະງາມກວ່າ. ມີແຕ່ພວກເຈົ້າກົດ Ctrl Z ກົດ Ctrl Z ໃຫ້ມັນນ້ອຍແບບນີ້ໂລດ Ctrl Z ໄປຕື່ມ. ເຮົາຈະໃຊ້ເປັນນ້ອຍແບບນີ້ ມັນຈະງາມກວ່າເນາະ. ແລ້ວພວກໃດທີ່ວ່າໃຊ້ຕົວໃຫຍ່ ໃຫຍ່ຄືເມື່ອກີ້ນີ້ກໍໄດ້ຄືກັນ. ຊັ້ນລະແມ່ນເບິ່ງວິດີໂອນີ້ວ່າ 20 ນາທີແລ້ວເນາະ ມີແຕ່ເຮົາເອົາສ່ຳນີ້ໄປກ່ອນໃນວິດີໂອຕົວນີ້ນະ. ແລະຕໍ່ໄປແມ່ນເຮົາຈະໄປຕົກແຕ່ງບົວໃສ່ໃນ EP ຕໍ່ໄປເນາະ. ມີແຕ່ເວລາພວກເຈົ້າມາຮອດຈຸດນີ້ກໍມີແຕ່ເຊັບໄຟລ໌ໄວ້ເນາະ ເຊັບໄຟລ໌ຂອງເຮົາໄວ້.